ຍິນດີຕ້ອນຮັບເຂົ້າສູ່ວິດີໂອເທຣນນິງ ຂັ້ນຕອນການຕິດຕັ້ງ Windows Server 2008 ໃນ Virtual Machine ເນາະ, ເຊິ່ງຂ້າພະເຈົ້າຈະເລືອກເຊັດອັບຈາກໄຟລ໌ ISO ເນາະ. ປົກກະຕິແລ້ວສາມາດເລືອກຕິດຕັ້ງຈາກແຜ່ນ DVD ກໍໄດ້ເນາະ, ແຕ່ວ່າເຮົາບໍ່ຈຳເປັນ, ຖ້າເຮົາມີໄຟລ໌ ISO ເຮົາບໍ່ຈຳເປັນຕ້ອງເບີນ, ເຮົາສາມາດເລືອກເຊັດອັບຈາກໄຟລ໌ ISO ໄດ້ເລີຍ. ໄຟລ໌ ISO ຂອງຂ້າພະເຈົ້າທີ່ໃຊ້ແມ່ນໄຟລ໌ ISO ທີ່ໂຫຼດມາຈາກເວັບ Microsoft ເນາະ. ກ່ອນອື່ນເຮົາຕ້ອງທຳການສ້າງ Virtual Machine ກ່ອນເນາະ ໂດຍການເລືອກ Create New Virtual Machine ເລືອກໄຟລ໌ ISO ແລ້ວກໍກົດ Next ເນາະ. ຫຼັງຈາກນັ້ນເຮົາຈະເລືອກອັນນ່າ Edition ຂອງ Windows ເນາະ. ຖ້າການໃຊ້ງານທົ່ວໄປ ເຊິ່ງ ຖ້າການໃຊ້ງານທົ່ວໄປເອົາເປັນ Standard ເນາະ, Edition ທີ່ເປັນ R2 Standard ນີ້ກໍຖືວ່າພຽງພໍແລ້ວເນາະ. ຂ້າພະເຈົ້າຈະຕັ້ງຊື່ເຊີເວີວ່າ SVR01 ເນາະ. ສັງເກດພາດທີ່ຈະໃຊ້ໃນການເກັບເຊີເວີ Virtual Machine ຫຼືວ່າ Virtual Server ໂຕນີ້ແມ່ນຢູ່ໃນ Drive D VM ເນາະ ແລ້ວກໍກົດ Next. ຮາດດິສ ຫຼືວ່າຂະໜາດຂອງຮາດດິສທີ່ Microsoft recommend ຫຼືວ່າ Microsoft ແນະນຳໃຫ້ໃຊ້ກໍຄື 40 ກິກເນາະ. ຂ້າພະເຈົ້າຈະບໍ່ແກ້ໄຂຫຍັງ, ເຮົາເລືອກ Next. ນອກຈາກນັ້ນແລ້ວ ອັນນ່າ ເຮົາສາມາດ ອັນນ່າ ແກ້ໄຂ ອັນນ່າ ສະເປັກຂອງເຊີເວີໄດ້ເນາະ, ຄືຍົກຕົວຢ່າງແຜ່ນ ອັນນ່າ Floppy Disk ເຮົາບໍ່ໄດ້ໃຊ້ ຫຼືວ່າ ອັນນ່າ Network Card ເນາະ ເຮົາບໍ່ໄດ້ໃຊ້, ເຮົາສາມາດ Network Card ເຮົາໃຊ້ ຈະໃຊ້ເປັນຕິດຕໍ່ Direct Network Card ເປັນແບບ Physical ເນາະ. CPU ເອົາຈັກໜຶ່ງຄໍ ຫຼືວ່າສອງຄໍກໍໄດ້ເນາະ. ຈະເລືອກສອງຄໍແລ້ວກັນ. ກົດ Finish ເນາະ. ເມື່ອ Finish ແລ້ວ ອັນນ່າ ຖືວ່າສົມບູນ, ຂັ້ນຕອນການສ້າງ Virtual Server ຖືວ່າເສັດສົມບູນແລ້ວ. ຕົວ Virtual Server ຈະທຳການເປີດເຄື່ອງຂຶ້ນມາ ແລະ ເລີ່ມຂັ້ນຕອນການເຊັດອັບ Windows Server ເນາະ. ປົກກະຕິແລ້ວ ອັນນ່າ ຖ້າເປັນເຄື່ອງເຊີເວີຈິງ ເຮົາຈະຕ້ອງໄດ້ທຳການ ອັນນ່າ ບູດຈາກແຜ່ນເຊີເວີໄກກ່ອນເນາະ, ໂດຍສະເພາະແມ່ນເຊີເວີຍີ່ຫໍ້ຕ່າງໆ HP Dell IBM Lenovo ເນາະ ທີ່ບໍ່ແມ່ນລຸ້ນປັດຈຸບັນຫັ້ນ ຈະຕ້ອງອາໄສແຜ່ນເຊີເວີໄກໃນການຕິດຕັ້ງ ແລ້ວກໍມາເລືອກອັນນ່າ OS ທີ່ຈະທຳການຕິດຕັ້ງ ບໍ່ວ່າຈະເປັນອັນນ່າ Linux ບໍ່ວ່າຈະເປັນ Windows ຫຍັງກໍແລ້ວແຕ່ ຈະຕ້ອງອາໄສອັນນ່າ ເຊີເວີໄກ. ປົກກະຕິແລ້ວເນາະ ອັນນ່າ ການຕິດຕັ້ງ Windows Server ຫຼືວ່າ Windows Client ຕ່າງໆນັ້ນ ເຮົາຈຳເປັນຈະຕ້ອງໄດ້ເລືອກອັນນ່າ ເຮົາຈຳເປັນຈະຕ້ອງໄດ້ເລືອກອັນນ່າ ຮາດດິສ ແລ້ວກະເລືອກສ້າງ partition Drive C Drive D ຕ່າງໆນັ້ນຫັ້ນກ່ອນເນາະ. ແຕ່ດ້ວຍຄວາມທີ່ວ່າ ອັນນ່າ ຂະໜາດຂອງຮາດດິສທີ່ເຮົາໃຊ້ແມ່ນຂະໜາດນ້ອຍເນາະ ແລະ ທາງ Virtual Machine ມັນກະເລືອກໃຫ້ເຮົາອອໂຕ້ເຊັດອັບເປັນ drive ດຽວໃຫ້ເຮົາເລີຍ ເປັນ partition ດຽວເນາະ. ຕົວ Virtual Machine ກໍຂ້າມຂັ້ນຕອນນັ້ນໄປ. ມີແຕ່ເຮົາຈະຢຸດວິດີໂອນີ້ໄວ້ກ່ອນເນາະ ເພາະວ່າເພື່ອມັນຈະດຳເນີນການແລ້ວເສັດສົມບູນ. ຄືເກົ່າເຊັ່ນເຄີຍເນາະ, ຫຼັງຈາກເຮົາຕິດຕັ້ງ Windows Server ແລ້ວ ຫຼືວ່າ Windows Client ເຮົາຕ້ອງມາຕັ້ງຄ່າ location ຫຼືວ່າພາສາເນາະ. ຫຼືວ່າເວລາ format ຮູບແບບຂອງຟອນ ແລ້ວກໍພາສາທີ່ຈະນຳໃຊ້ Windows Server ໜ່ວຍນີ້ເຮົາຕັ້ງຢູ່ທີ່ ເຮົາ set up ຢູ່ປະເທດລາວເນາະ, ເຮົາກໍເລືອກລາວເນາະ. ດຽວລໍໃຫ້ເຄື່ອງມັນ reboot ກ່ອນ. ສ່ວນພາສາຫຼືຫຍັງແທບຈະບໍ່ໄດ້ແກ້ໄຂຫຍັງຫຼາຍເນາະ, ເພາະວ່າເຊີເວີສ່ວນໃຫຍ່ແລ້ວເຮົາຈະມາແກ້ໄຂຮູບແບບຂອງເວລາເນາະ, ການວັດແທກເນາະ, ເລືອກເປັນແມັດເນາະ, ຖ້າເລືອກເປັນແບບ US ຈະເປັນຟຸດ, ຮູບແບບຂອງເວລາເນາະ, ຮູບແບບຂອງວັນເດືອນປີເນາະ, ເຮົາສາມາດເລືອກທີ່ຈະແກ້ໄຂໄດ້, ຖ້າບໍ່ແກ້ໄຂເຮົາກໍຂ້າມໄປເນາະ, ກົດໂອເຄ. ມານີ້ຂັ້ນຕອນການ set up Windows ກໍຖືວ່າສຳເລັດຮຽບຮ້ອຍເປັນທີ່ສົມບູນເນາະ.